Nó tuốt cổng trong mỏ khi tê tao tù thành công chúa. Rồi nó nè. Cô rong gâu ທຳມະດາເດ ຄືຊິຄອນມວຍຍິງ ແຕ່ລະສະໄດຂອງຊາຍ ຍໍລອງແບບເປັນສື່ນະ ໄດ້ລອງດອກ. ລົງເຟສ ໂອ້. ງາມເບິດສອງຄົນສາມຄົນ ງາມຫຼາຍເດ້. ໜຶ່ງຕາຕໍ່ຕົວເລີຍເດີ ເຈົ້າຕ້ອງຕອບຜູ້ດຽວ ເຊິ່ງປະກອບ ແລ້ວກໍເຄື່ອງສຽງກະເປົາເປຍ. ອັນນ່າ ແຖວ ໃຫ້ກັບຜົນສຳເລັດຂອງນາງສາວນ້ຳຝົນ ບຸນກຸສົມ ໃນໂອກາດນີ້ ຂໍຖືເປັນກຽດຮຽນເຊີນ. ເຈົ້າ ຂໍຖືເປັນກຽດຮຽນເຊີນເນາະ ທ່ານຜູ້ອຳນວຍການໂຮງໝໍເມືອງພູກູດ ທ່ານໝໍແສງທອງ ໃຫ້ກຽດຂຶ້ນມອບໃນໂອກາດນີ້ ເປັນທຶນການສຶກສາໃຫ້ກັບນ້ອງສາວຂອງພວກເຮົາເນາະ. ກະອີກເທື່ອໜຶ່ງເນາະ ໂອກາດປີ 2019 ນ້ອງສາວນ້ຳຝົນເຮົາກະຊິໄດ້ມີໂອກາດໄປຕໍ່ອີກບາດກ້າວໜຶ່ງ ສຳລັບເວທີຂອງການປະກວດ ບໍ່ວ່າຈະເປັນຄວາມງາມ, ຄວາມຮູ້, ຄວາມສາມາດເນາະ. ຖືວ່າ 2018 ເມືອງພູກູດເພິ່ນເປັນເຕັງໜຶ່ງຢູ່ແລ້ວເນາະ. ສ່ວນນາງສາວທີ່ໄດ້ອັນດັບຮອງຊະນະເລີດ ຫຼືວ່າຮອງອັນດັບສອງ ກໍຈະມີໂອກາດໄດ້ປະກວດອີກຄັ້ງໜຶ່ງເນາະ ໃນຮອບປີ 2019 ຈັ່ງຊີ້. ຂໍອະນຸຍາດຮຽນເຊີນທ່ານໝໍນາງ ຈັນທະລີເນາະ ຮອງຜູ້ອຳນວຍການໂຮງໝໍເມືອງພູກູດ ໃຫ້ກຽດຕາງໜ້າທ່ານອຳນວຍການໂຮງໝໍ ໃຫ້ກຽດຂຶ້ນມອບທຶນການສຶກສາ 500,000 ກີບ ຊົມເຊີຍຜົນສຳເລັດໃຫ້ກັບນາງສາວນ້ຳຝົນ ບົວກຸສົມ ເຊິ່ງເປັນຕົວແທນຈາກຫ້ອງການສາທາລະນະສຸກເມືອງ ທີ່ສາມາດປະສົບຜົນສຳເລັດໃນປີ 2018 ນີ້. ແລະ ອັນດັບຕໍ່ໄປເນາະ ຖືເປັນກຽດຮຽນເຊີນທ່ານ ຄຳສີ ນວນສະຫຼອຍ ຫົວໜ້າສາທາລະນະສຸກເມືອງ ໃຫ້ກຽດຂຶ້ນມອບທຶນການສຶກສາ 500,000 ກີບ ພ້ອມດ້ວຍກະຕ່າອວຍພອນປີໃໝ່ໃຫ້ກັບນາງສາວນ້ຳຝົນ ບົວກຸສົມ ເຊັ່ນດຽວກັນ. ຂໍຖືເປັນກຽດຮຽນເຊີນ. ເຈົ້າ ຂໍຂອບອົກຂອບໃຈຫຼາຍໆ ທາງມາຍັງໂຮງໝໍເມືອງພູກູດຂອງເຮົາເນາະ ທີ່ໄດ້ຊຸກຍູ້ ແລະ ກະປະກົບສ່ວນເປັນທຶນການສຶກສາໃຫ້ກັບນາງສາວເມືອງພູກູດ 2018 ພວກເຮົາໃນໂອກາດນີ້. ຮຽນເຊີນທ່ານ ຄຳສີ ນວນສະຫຼອຍເນາະ ຫົວໜ້າຫ້ອງການສາທາລະນະສຸກເມືອງ ໃຫ້ກຽດຂຶ້ນມອບທຶນການສຶກສາ 500,000 ກີບ ພ້ອມດ້ວຍກະຕ່າເນາະ. ກະຕ່າເຮົາຢູ່ທາງໃດ? ໂອ້ ຢູ່ທາງເບື້ອງນັ້ນ ເຈົ້າ. ຫຍັບເຂົ້າມາໜ້ອຍໜຶ່ງເນາະ ຍິ້ມໃສ່ກ້ອງແດ່. ເຈົ້າ ຂອບອົກຂອບໃຈຫຼາຍໆ ທາງຫົວໜ້າສາທາລະນະສຸກເມືອງເນາະ ສະປອນເຊີເພິ່ນ ເຈົ້າ. ອັນດັບຕໍ່ໄປ ຂໍໄດ້ເປັນກຽດຮຽນເຊີນທ່ານອາຈານ ເມັງເຮີ ອຳນວຍການໂຮງຮຽນມັດທະຍົມສົມບູນພູຄູນ ໃຫ້ກຽດຂຶ້ນມອບທຶນການສຶກສາເຊັ່ນດຽວກັນ ມູນຄ່າ 200,000 ກີບ ໃຫ້ກັບນາງສາວນ້ຳຝົນ ບົວມືຊົງ. ຂໍອະນຸຍາດຮຽນເຊີນເນາະ ມາກັນແລ້ວ. ເອົາ ຂໍສຽງຕົບມືຊົມເຊີຍໃຫ້ກັບສາມພາກສ່ວນທີ່ໄດ້ປະກອບສ່ວນໃນຄັ້ງນີ້ເນາະ ລວມແລ້ວ 1,200,000 ກີບ. ຊື້ປຶ້ມໄດ້ຫຼາຍມັດເຕີບເດີ ອາຈານສຸລິວົນ ຊື້ປຶ້ມໄດ້ຫຼາຍມັດ ຊື້ບິກໄດ້ຫຼາຍກັບເນາະ. ເຈົ້າ ຂອບອົກຂອບໃຈຫຼາຍເດີເນາະ. ໄດ້ແລ້ວ ບໍ່ແລ້ວເທື່ອເນາະ ຊອງຫັ້ນເອົາໄວ້ທາງຫຼັງກໍໄດ້ເນາະ. ໃນໂອກາດນີ້ ຂໍຖືເປັນກຽດຮຽນເຊີນທ່ານ ວຽງທອງ ອັດສະຈັນ ເຈົ້າເມືອງເມືອງພູຄູນ ໃຫ້ກຽດຂຶ້ນລຳວົງສາມັກຄີໃນຮອບປະຖົມມະເລີກໃນຮອບນີ້ ຂໍຖືເປັນກຽດຮຽນເຊີນ. ແລະ ພ້ອມດຽວກັນນີ້ ນັກຮ້ອງເນາະ ຈະມີນັກຮ້ອງມາຈາກທາງຫ້ອງການພະລັງງານ ແລະ ບໍ່ແຮ່ ເຊິ່ງເປັນເຈົ້າຂອງຜົນງານເພງ ເຈົ້າຂອງຜົນງານເພງ ງາມທຳມະຊາດສາລະຄຳເນາະ ແລ້ວກະວອນນ້ອງກັບສາລະຄຳ ທ່ານ ພອນມະນີ ຂໍສູ່ເວທີໄດ້ໃນໂອກາດນີ້. ເອົາ ຂໍເຊີນບັນດາແຂກທຸກທ່ານ ຂໍເຊີນລຳວົງສາມັກຄີເນາະ. ມີຫົນທາງຕ້ອງສະເໜ່ຫາ.